ພີ່ນ້ອງເອີຍ. ເຮັດໃຫ້ເຂົ້າໃກ້ຊິເບິດແລ້ວບໍ່ ອ້າຍປຶ? ໃກ້ຊິເບິດແລ້ວ. ໄປ ໄປເບິ່ງໄປ ອ້າຍປຶ ພີ່ນ້ອງເອີຍ. ນີ້ລາວກໍອຸ່ນເຂົ້າຢູ່ ວ່າລາວກໍບໍ່ມີໄຮ່ໃສ່ນາ ມີແມ່ລິຊາເພິ່ນວ່າຢາກຊື້ເຂົ້າໃຫ້ເພິ່ນ ແລ້ວລະເປັນເດືອນແລ້ວລະ ເພິ່ນບໍ່ໄດ້ຕິດຕໍ່ມາ. ສ່ຳນີ້ແຫຼະເຂົ້າ ຍັງສ່ຳນັ້ນ? ສ່ຳນີ້ແຫຼະ. ເອົາເບິດນີ້ໃຫ້ກິນໃຊ້ບາດນີ້? ບໍ່ມີແລ້ວ ເບິດນີ້ແລ້ວລະ. ແມ່ເດ້ໄປໃສເກາະຕອນນີ້? ແມ່ໄປຫາຊອນ. ເອົາ ຄ່ຳແລ້ວຍັງບໍ່ມາເນາະ? ຍັງ. ລາວລະຢູ່ເຮືອນຖ້າ. ໂດຍ. ຊ່າງເປັນເນາະ. ໂອ້ ເຈົ້າອຸ່ນເຂົ້າຖ້ານີ້ເນາະ. ກິນເຂົ້າຫຍັງອ້າຍປຶແຕ່ລະມື້ນະ? ບໍ່ມີຫຍັງກິນນະ. ໂອ້ ມີໄປຊ່ອນໄດ້ຫຍັງມາກິນອັນນັ້ນ. ໂດຍ. ຍາມນີ້ມັນບໍ່ມີນັ້ນເນາະ. ບໍ່ມີ. ບໍ່ມີງານເຮັດ ແລ້ວບໍ່ໄດ້ໄປກິນຢູ່ຫວ່າງເຮັດງານ ແຕ່ເກົ່າກ່ຽວເຂົ້າດຳນາເນາະ. ໂດຍ. ເປີດພາບຂຶ້ນມື້ນີ້ມາຢ້ຽມຢາມຊ່າງປຶ ພີ່ນ້ອງເອີຍເນາະ. ແຕ່ເຂົ້າມາຄວັນອຸບເອົ້າຢູ່ ເພິ່ນເຮັດຫຍັງເນາະນະ ຄືລຸກທົ່ວອັນນັ້ນນະ. ເພິ່ນໜຶ້ງເຂົ້າບໍ່ນະ? ໄປທັກທາຍເພິ່ນເບິ່ງກ່ອນ. ສະບາຍດີ. ໂອ້ ລ້ຽງເປັດຫຼາຍໂຕແທ້ອັນນີ້. ເປັດ 13 ໂຕ. ເຈົ້າເອົາຫຍັງເກືອມັນອ້າຍປຶ? ຫຳ. ອໍ ຊື້ຫຳມາໄວ້ເກືອ. ໂດຍ. ຄັກເລີຍ ບໍ່ໄດ້ປ່ອຍໃຫ້ມັນອອກໄປຈັກເທື່ອເນາະ. ປ່ອຍມັນໄປ. ປ່ອຍລະໄປ. ຢ້ານລົດຢຽບ. ໂອ້ ເຮັດກະຕູບ ເຮັດຕຽງອອກມານັ່ງ ພໍໄດ້ນັ່ງຢູ່ນີ້. ນັ່ງຫຼິ້ນ. ນອນກາງວຽງກາງເວັນເນາະ. ຄັກແລ້ວເຮັດແບບນີ້. ໂອ້ ໜຶ້ງເຂົ້າແຕ່ເວັນແທ້ອ້າຍປຶ. ໜຶ້ງໄວແລ້ວ. 4 ໂມງແລ້ວເນາະ 4-5 ໂມງແລ້ວໜຶ້ງໂລດ. 2 ໂມງ 2 ໂມງປາຍ. ຢູ່ເຮືອນກັບໃຜ? ຢູ່ກັບໝູ່ຫຳ ໄປໂຮງຮຽນນະ. ເອົາ ແມ່ເດ້ ໄປໃສມື້ນີ້? ຫາກິນ. ແລ້ວໄປຫາຊ່ອນບໍ່? ໂດຍ. ເອົາ ຂ້ອຍກໍບໍ່ໄດ້ມາຢ້ຽມແຕ່ເຫິງແລ້ວ. ໄດ້ຝັນເລກເດັດບໍ່? ໂອ້ຍ ບໍ່ໄດ້ໄປເຮັດອັນນັ້ນ ອັນຕູ້ໂຂງນຳຫຼວງພໍ່ສີທົນບໍ່? ຍັງບໍ່ເຮັດນະ ເຂົາຍັງເກັບເງິນຢູ່. ເກັບເງິນ ເກັບເງິນບ້ານເມືອງນີ້ບໍ່? ໂດຍ. ຍັງບໍ່ທັນເຮັດແລ້ວ ມັນບໍ່ມີເງິນເນາະ. ໂດຍ. ມີຜູ້ໜຶ່ງເພິ່ນວ່າຢາກຊື້ເຂົ້າໃຫ້ເຈົ້າ ຄືແມ່ລິຊາເພິ່ນວ່າ ແຕ່ວ່າຈັກເພິ່ນໄປໃສຄຸມື້ນີ້ ເວົ້າຫວ່າງທິດທີ່ແລ້ວນະ ສອງສາມທິດ ສອງທິດທີ່ແລ້ວ ປະມານນີ້ແຫຼະ. ແລ້ວຂ້ອຍລະບໍ່ໄດ້ເຂົ້າມາຫາເຈົ້າບາດນີ້ ລະນັ້ນເລີຍ ເພິ່ນກໍບໍ່ໄດ້ໂທມາເລີຍບາດນີ້ ຈັກເພິ່ນຍັງເບິ່ງຫຼືບໍ່ເນາະ. ເຂົ້າເດ້ ຍັງຢູ່ບໍ່ຄຸມື້ນີ້? ບໍ່ມີ ຍັງເຂົ້າສອບເປືອກດຽວ ສອບດຽວນະ ເຂົ້າເປືອກຊ້ຳ. ໂດຍ. ໂອ້ ເຈົ້າເຮັດຜູ້ດຽວເຮືອນຫຼັງນີ້ເນາະ? ເຮັດຜູ້ດຽວ. ບໍ່ໄດ້ຢູ່ແລ້ວເດ້ ເອົາໄມ້ ເຄື່ອງໄມ້ເກົ່າຫັ້ນແຫຼະ ແຕ່ເສົາຫັ້ນແຫຼະ ເສົາພັດ ຂະໜາດບໍ່ໄດ້ປອກກາບເດ້ນີ້ ພໍຊິຫາເສົາຈັກເທື່ອແດ່ ເຈົ້າກໍໄດ້ ບໍ່ໄດ້ປອກກາບຫຍັງ. ໂອ້ຍ ພີ່ນ້ອງເອີຍ ເສົາຊ່ຳ ພໍດີຊ່ຳແຂ້ງ ບໍ່ໄດ້ປອກກາບ ມັນກາບມັນດອກແລ້ວ ມັນກໍອັນນັ້ນແລ້ວ ເຮັດໄປກ່ອນ ພໍໄດ້ຢູ່ເນາະ. ໂດຍ. ຊ່າງເປັນອີ່ຫຼີອັນນີ້ ໄປເຮັດງານຫຍັງຄຸມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສເລີຍ. ບໍ່ມີທາງອອກເນາະ. ມີແຕ່ເຮັດນຳເຕົາ ເຕົາຍັງຄວັນໂຕດຢູ່. ໂອ້ ຈູດຖ່ານ. ໂດຍ. ອົາເຫຼັກຕັດນະບໍ່ ຕັດເອົາພື້ນນະ. ເຫຼັກຕັດແລ້ວຕັດ. ໂອ້ຍ ງາມເປັນເລີຍ ລູກກໍບໍ່ຢູ່ເນາະ ໄປຫາລູກ ໄປໂຮງຮຽນແລ້ວ. ຊື້ຂະໜົມມາຝາກ ຂະໜົມທອດ. ບໍ່ເຫັນເມຍຂ້ອຍບໍ່? ບໍ່ເຫັນ ຊຸກ່ອນນະຂາຍຢູ່ບ້ານນ້ອຍ ຊຸກ່ອນ. ມື້ນີ້ຍັງບໍ່ເຫັນເນາະ. ມື້ນີ້ບໍ່ເຫັນ. ຈັກລາວໄປຂາຍເຄື່ອງທາງໃດ ນັ້ນກໍໄດ້ ຂີ່ສາເລັງແຕ່ນໆໄປ. ຈົນເຕັມລາວໄປ. ໂອ້ຍ ເຕັມໄດ໋. ເຈົ້າກ່ອນນີ້ລາວໄປ ເຈົ້າກ່ອນນະໄຂຝາທ້າຍບໍ່ໄດ້ ດຶງກະແຍ່ນກະແຍ່ນຢູ່ ລະຂ້ອຍຂີ່ລົດມາແຕ່ຮ້ານຫວຽດ ດຶງຫຍັງວະ ໂອ້ ດຶງອັນນີ້ບໍ່ ມາດຶງໃຫ້ແດ່ປື້ວະ ໂດຍວະ ແລ່ນເຂົ້າໄປດຶງ ອ້າວ ຄືຫງາຍແທ້ເຈົ້າ ອ້າວ. ຄົນແຮງກັບຄົນບໍ່ແຮງເນາະ. ໂອ້ຍ ດຽວມື້ນັ້ນລາວໄດ້ຫຼາຍແລ້ວມັນ ເງິນນະ ຈັກຫຼາຍ ໄດ້ຫຼາຍໄດ໋ ຜູ້ລະ 200,000 ກໍມີເຂົາຊື້. ມັນພັດບໍ່ແມ່ນງານ ແລ້ວບໍ່ພໍຊິໄດ້ຫຼາຍເນາະ ມັນໄດ້ຄົນສອງສາມຄົນມາເນາະ. ມັນແບບເປັນງານແລ້ວ ງານໃຫຍ່ເນາະ ຫຼາຍຄົນແດ່. ມື້ໃດມີງານບຸນ? ແມ່ນຂາຍຢູ່ບ້ານເດີບໍ່? ມື້ນີ້ ຈັກ ມີງານເດ້ ມື້ຄືນນີ້ເຂົາກໍມາເປີດ ຍັງອີກສາມມື້ພຸ້ນ. ຈັກງານຫຍັງນັ້ນນະ? ຈັກ ເຂົາວ່າເປີດຫ້ອງການຕຳຫຼວດບໍ່? ບ່ອນເຮັດໂຮງສີເຂົາເດ້. ຄືນນີ້ເຂົາກໍເປີດຄືນ ມື້ແລງເຂົາໄປອີກແລ້ວ ມື້ແລງ. ກາງຄືນບໍ່ ເພິ່ນໄປກາງເວັນ? ກາງຄືນ. ກາງເວັນນີ້ບໍ່ມີບໍ່? ກາງເວັນກໍມີ ກາງເວັນເຂົາມາກາງມາ ຈັກວົງຫຍັງລົງມາ ແບບເຂົາເປີດຟຣີເລີຍນະ. ຍັງຮັບຂາຍພຸ້ນແຫຼະ ເຈົ້າບໍ່ໄປທາງ ແມ່ນແລ້ວ ຢູ່ບ້ານເດີແຫຼະ ຊິໂຮງສີເຂົາ ໄອ້ຕຸ້ຍ ຕິດຮ້ານຫວຽດນັ້ນເດ້ ບ່ອນເຮົາຊື້. ຂຶ້ນທາງອັນພຸ້ນ ທາງຮ້ານຫວຽດພຸ້ນ. ຕິດຮ້ານຫວຽດ ແມ່ນລາວໄປຂາຍພຸ້ນລະ. ຄືນນີ້ຄົນບໍ່ຫຼາຍ ຄືນນີ້ເຂົາ ເມື່ອຍນຳງານນຳການບ້ານເຮົາເດ້ເນາະ ອ້າຍເບີເນາະ. ອ້ອຍກໍເອົາລົດຕັດລະຄູ່ມື້ນີ້. ໂອ້ຍ ລົດຕັດແລ້ວ. ຄົນກໍແຮງບໍ່ມີແລ້ວເນາະ. ຫາແລ້ວ ຄືເຮົາກໍໄດ້ ເຂົ້າກິນກໍເບິດ ເຈົ້າກໍໄດ້ ງານເພິ່ນບໍ່ມີໄປເຮັດຍາມນີ້. ງານບໍ່ມີ. ແຮງອັດຕະຄັດເນາະ. ຄັນຍາມມັນກ່ຽວເຂົ້າດຳນາໄຄຢູ່ເນາະ ເຮົາອາໄສບໍ່ໄດ້ກິນເຂົ້າຢູ່ເຮືອນ ໄປກິນຢູ່ບ່ອນເຮັດງານເນາະ. ໂດຍ. ຍາມນີ້ເບິດແລ້ວລະແລ້ວ. ເບິດແລ້ວແລ້ວ ບໍ່ມີທາງໄປ. ໃຊ່ວ່າຊິເອົາເມຍຕອນນະ? ຢ່າ. ຢ່າລະ. ເຂົາບໍ່ໃຫ້ເອົາ. ໃຜບໍ່ໃຫ້ເອົາ? ພໍ່ແມ່ເຂົາ ເອື້ອຍນ້ອງເຂົາບໍ່ໃຫ້ເອົາ. ເຂົາວ່າເຮົາມັນທຸກບໍ? ແມ່ນລະ. ເອົາໄປມັນຊິໄດ້ຫຍັງວະ ເຂົາວ່າ. ເອີ ກໍໄດ້ຜົວເນາະ. ເວົ້າແນວນັ້ນ. ນັ້ນແຫຼະ ເອົາໄປເທື່ອຕໍ່ໜ້າໄປ ເທື່ອມີກໍເປັນເນາະ. ມັນຊ່ອງບໍ່ເຫັນ. ມັນຊ່ອງ. ເອົາລະ ເອົາຫຍັງວະ ບໍ່ມີຫັ້ນບໍ່ມີນີ້ວະ ມີໄຮ່ນາຕາກ້າຊິເອົາຫຍັງ ເພິ່ນວ່າ. ເອື້ອຍນ້ອງເຂົາບໍ່ໃຫ້ເອົາ ແມ່ເຂົາ. ຜູ້ສາວນະມັກຢູ່ບໍ? ຜູ້ສາວຊິມັກ. ເຄີຍໄປມາຫາສູ່ກັນຢູ່ເນາະ? ໄປຕະຫຼອດ ມາຢູ່ເຮືອນພີ້. ເຄີຍມາຢູ່ເຮືອນພ້ອມ ແລ້ວລະພໍ່ແມ່ອ້າຍນ້ອງເຂົາບໍ່ໃຫ້ເອົາ? ບໍ່ໃຫ້ເອົາ. ຄຸມື້ນີ້ຢ່າຕິດຕໍ່ກັນແລ້ວ? ຢ່າ. ເອີ ຈົນໄດ້ປີໜຶ່ງນະ ໄດ້ປີໜຶ່ງໄດ໋ ມາຢູ່ນຳດຽວໄດ້ ປີ 1 ເດືອນ ຕົກແຕ່ເດືອນ 1 ປີກາຍນີ້. ມັນບໍ່ມີເນາະ ຄືວ່າຫັ້ນແຫຼະເນາະ ຄົນບໍ່ມີນີ້ເພິ່ນລະວ່າຢ້ານບໍ່ກຸ້ມເຂົາເນາະ. ແຕ່ເຂົາກໍບໍ່ມີຄືດຽວຫັ້ນແຫຼະ. ເຂົາແຮງກວ່າເຮົາອີກ. ຖ້າເອົາແຕ່ຜູ້ຮັ່ງ ຖ້າເອົາໃຜເນາະ. ເຮົາກໍມາຄ່ອຍເກັບຄ່ອຍຫາໄປນຳກັນ ຄັນແນວບໍ່ຄ້ານມັນກໍມີຢູ່ມີກິນ ຄົນເນາະ. ຢ່າລະ ເຂົາບໍ່ມັກເຮົາລະເນາະ ພໍ່ແມ່ເຂົາກໍໄດ້. ເປັນນຳລຸງເຂົານະ ລຸງເຂົາໄປເອົາ. ພໍ່ກັບແມ່ເຂົາຢາກໃຫ້ເອົາຢູ່ ພໍ່ເຂົາກໍ ອ້າຍເຂົາກໍໃຫ້ເອົາ. ເປັນນຳລຸງເຂົາ ລຸງເຂົາເວົ້ານັ້ນແນວນີ້ແຫຼະ ຢ່າໃຫ້ຫຼານ. ເລີກກັນເລີຍບາດນີ້ເນາະ. ເລີກກັນເລີຍ. ແມ່ນໄຟຫົດເຂົ້າຈະມ່ວນນັ້ນໄປ ດູໄຟຫົດເຂົ້າ ມັນເຖິງແລ້ວນີ້ ໂອ້ ພີ່ນ້ອງເອີຍ. ເອົ້າ ດັບໄປເລີຍ ນັ່ງ ມົວແຕ່ນັ່ງລົມກັນ ໜຶ້ງເຂົ້າມັນບໍ່ສຸກຍ້ອນບັດນີ້ເນາະ. ລຸກລາໄປລຸກພຸ້ນ. ໃຊ້ອັນເຂົ້າໄຂ່ເບິ່ງນະ. ຍັງບໍ່ທັນຂຶ້ນອາຍຊ້ຳ. ເຈົ້າເອົາໄປເຮັດຫຍັງເກາະນີ້ຮະ? ແມ່ນຫຍັງ? ເຕີຍ ລະເອົາແມ່ນສານ ສານສາດນະ. ເຮັດສາດເສື່ອປູນັ່ງ ເຮັດໄປເບິດເນາະ. ຫຼັງນີ້ເປັນເຮືອນຄົວ ຫຼັງນັ້ນເປັນເຮືອນນອນ. ໂອ້ ລວຍອີ່ຫຼີ ມີເຮືອນຫຼາຍຫຼັງຂະໜາດ. ເຂົ້າສານກໍມີເທົ່ານັ້ນແຫຼະ ເຂົ້າສານ ເຂົ້າສານນະ ເຂົ້າສານເຂົ້າເຊົ້ານັ້ນ ອັນນີ້ຫ້ຳໄດ໋. ອໍ ຫ້ຳເປັດ ປົກໄວ້ ເຫຼືອແຕ່ໃນຊອບຂຽວນີ້. ໂດຍ ຊອບຂຽວ. ບັດນີ້ຈັກຊິກິນໃສບາດນີ້ເນາະ. ອາໄສກິນນຳຫຼວງພໍ່ສີທົນກະ ຖ້າມີວັນສິນໃຫຍ່ພຸ້ນແຫຼະ ເພິ່ນຈັ່ງອັນລົງຮັບບາດທຳຫຍັງ ພໍໄດ້ກິນເຂົ້າຕົ້ມເຂົ້າໜົມເນາະ. ໂອ້ ຈະຕ້ອງຜັນເອົາເລກຫົກໂຕເດີ ຊື້ຫົກໂຕ. ມາເບິ່ງທາງນີ້ກັນ ລະຫາກະເຮັດແລ້ວໃໝ່ໆ ພີ່ນ້ອງເອີຍ. ເສົາມັນລາວໄປຕັດເອົາໃນດອນ ໄມ້ຈິກໄມ້ອັນນີ້ ບໍ່ໄດ້ລອກກາບມາ ພໍໄດ້ເຮັດເສົາແຕ່ເກົ່າມາ. ເຮືອນຫຼັງນີ້ນະຢູ່ນີ້ ເພິ່ນໃຫ້ມ້າງ ອັນນີ້ເພິ່ນຊິເຮັດເຮືອນ ສະເພາະເພິ່ນຢາກໃຫ້ມ້າງອອກຈາກດິນເພິ່ນ ເພິ່ນຊິເຮັດເຮືອນນີ້. ພີ່ນ້ອງເອີຍ ແມ່ປືລາວຍັງມີໜໍ່ໄມ້ກິນຢູ່ເດ້ນີ້. ຫົດບໍ່ ມັນຈັ່ງຍັງອອກຢູ່. ຫົດກໍພໍໄດ້ຢູ່ເນາະ. ເດ້ ເຄື່ອງປູກຂອງຝັງກ້ວຍນີ້ກໍບໍ່ມີປະໂຫຍດພຽງບາດນີ້ເນາະ. ແຕ່ເກົ່າປະກາດວ່າຊື້ຕົ້ນເທົ່ານັ້ນເທົ່ານີ້ ກ້ວຍດ່າງບໍ ໝາກກໍບໍ່ໄດ້ເປັນເດ້ກ້ວຍອັນນີ້ເນາະ ກິນກໍບໍ່ໄດ້. ໂອ້ຍ ໝາກຊ່ຳກ້ອຍແກ້ວເດ້ພີ່ນ້ອງເອີຍ. ໂອ້ ອ້າຍເປີຍັງມີໜໍ່ໄມ້ຢູ່ເດີນີ້ ຊ່ຳລາວຊິກິນ. ອັນເດ້ ກະເຊີນລາວຊິຫົດ. ມີໜໍ່ໄມ້ອອກຢູ່ຍາມນີ້ກໍໄດ້. ເຈົ້າຕ້ອງແກງອ້າຍປືເອີຍ ຈັກໜ້ອຍມັນຕາຍເດ້ໜໍ່ໄມ້ຍາມນີ້ ມັນບໍ່ໄດ້ຍັງແລ້ວນັ້ນນະ. ແຕ່ມັນບໍ່ອອກຫຼາຍພີ່ນ້ອງເອີຍ. ພໍໄດ້ກິນໜໍ່ໄມ້ລ້ຽງນ້ອງອັນນີ້. ເອົາ ໂອເຄເດີອ້າຍປືເດີ ກໍຊິອັນໄປຫາເກັບເຄື່ອງຊ່ອຍເມຍກັນບັດນີ້. ຈັກລາວຢູ່ທາງໃດ ຕາມຫາລາວກັນ. ແວະມາຢ້ຽມຢາມເບິ່ງເຈົ້າ. ນີ້ເດີແມ່ລິຊາ ມາເບິ່ງເດີ ເຮືອນອ້າຍປື. ຂົ້າລາວຊິເບິດແລ້ວ ເພາະວ່າເພິ່ນເຄີຍເວົ້າແລ້ວ ແລ້ວມິດໄປເລີຍ ເລີຍມາຖ່າຍໃຫ້ເພິ່ນເບິ່ງອີກເທື່ອໜຶ່ງ. ເອົ້າ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ມາຢ້ຽມຢາມອ້າຍປຶ ມື້ນີ້ກັນເນາະ ຄົນຂະຫຍັນ ພີ່ນ້ອງເອີຍ ແຕ່ບໍ່ໄດ້ຮັບການຊ່ວຍເຫຼືອ ລ້ຽງແມ່ໂດຍທີ່ບໍ່ມີເມຍເດ້ ລາວກໍໄດ້ ຍັງໂສດຢູ່ ລ້ຽງແມ່ ມັກໃຜ ໃຜກໍວ່າຕິທຸກຍາກ ເລີຍເພິ່ນບໍ່ເອົາ. ໜັກໃຈນຳລາວຢູ່ ອັນນີ້ກໍໄດ້. ເອົາ ໂອເຄ ພີ່ນ້ອງ.